ຫຼັງຈາກເອົາລົງໄປກະເຫັນ FC ເພິ່ນເມັ້ນຫຼາຍຢູ່ພີ່ນ້ອງເອີຍເນາະ. ບາງຄົນກໍວ່າ ໂອ້ຍ ຊື້ໃໝ່, ບາງຄົນກໍວ່າ ໂອ້ ປ່ຽນໜ້າຈໍໃໝ່, ບາງຄົນກໍວ່າ ໂອ້ ບໍ່ຕ້ອງຫຼິ້ນມັນດອກ ມັນຕາຍດຸເນາະ. ປະໄວ້ຊັ້ນແຫຼະວ່າຊັ້ນ. ປ້ານີ້ ມາອ້າຍບໍ່ໄດ້ເຫັນເທົ່າໃດ ຊິບໍ່ໄດ້ພາເອົາອີກຫັ້ນ. ເປັນໃດ? ຊິບໍ່ເຫັນ. ເປັນ ຊິໄປໃສ? ໄປຫາເງິນ. ເອີ ກໍແມ່ນ ຈັກຊິໄປທາງໃດ ຈັກຊິໄປຈຸດໃດ ແລ້ວໄປຫານັ້ນຫານີ້ ອ້າຍມາຊິພໍ້ເຮົາບໍ່ແຫຼະ. ບໍ່ໄດ້ໂທນັດໄວ້ຕິ? ແມ່ນ FC ກໍຊິບໍ່ເຫັນ ຊິຖາມຫາອີກ ບໍ່ເຫັນອ້າຍເພິ່ນໄປຖ່າຍຄລິບນ້ອງນ້ອຍ ຈັ່ງຊີ້ແຫຼະບາດ. ຄລິບນີ້ນ້ອງນ້ອຍມີເຫດຜົນ ແລ້ວເຄື່ອງໃໝ່ກໍຍັງບໍ່ອິນນຳເຄື່ອງເກົ່າເນາະ. ຢາກໄດ້ຢູ່ເຄື່ອງໃໝ່ກໍ ແຕ່ວ່າ ແຕ່ໃນໃຈກໍຢາກໃຫ້ມີເຄື່ອງເກົ່ານຳພ້ອມແມ່ນບໍ່? ຄືກັບຜູ້ບ່າວສາວ ຫັ້ນແຫຼະ. ເປັນໃດ? ເອົາ ມີແບບຫຼາຍໆຄົນມັກເຮົາ ແຕ່ເຮົາບໍ່ມັກເຂົາ ເຖິງຊິງາມສ່ຳໃດກໍຢ່າ ແຕ່ເຮົາມັກຄົນນີ້. ຄົນເກົ່າ. ແມ່ນແຫຼະ ຄືກັນກັບໂທລະສັບນີ້ ຄືດຽວກັນ. ເອົາ ຜົວເກົ່າຄືເລີກຊະ. ຕົວຈິງ ຕົວຈິງແລ້ວນີ້ ຂໍຊື່ ຢາກມາຂໍຊື່. ແມ່ນ. ຈັກລ້ານຈັ່ງວ່າສູ້ຄ່າດອງເຈົ້າບໍ່ໄດ້? ເຈົ້າບໍ່ຄ່າດອງນຳເພິ່ນ? ບໍ່ໄດ້ 20 ລ້ານ. 20 ລ້ານ. ຄຳຈັກບາດ? ບໍ່ ຮະ? ກະປ໋ອງເຮົາໄປຫອຍ. ໂອ້ ແບບຍາມຕົ້ນໄມ້ມັນຕີງ ຕຶດໆໆໆຢູ່ເນາະ. ເອົ້າ ສະບາຍດີເນາະ. ໂດຍ ໂດຍ ເອົາ ສະບາຍດີເດີນ້ອງນິວເດີ ທາງນັ້ນ. ເພິ່ນກໍຈົ່ມເຈັບກະເພາະຢູ່ພີ່ນ້ອງເອີຍ. ພໍດີລະເນາະ ມີທາງພໍ່ເພິ່ນ ເພິ່ນແນະນຳຢູ່ນ້ອງນິວເອີຍ ເພິ່ນວ່າໃຫ້ກິນນ້ຳຕົ້ນກ້ວຍເດີວ່າຊັ້ນ. ໂອ້ ນ້ຳຢາງກ້ວຍ. ເອົາບ່ວງຈິ້ມໄວ້ ແລ້ວກໍໃຫ້ນ້ຳຢາງມັນອອກມາ ເພິ່ນວ່າຫາຍແນ່ນອນບໍ່ຕ້າວ່າຊັ້ນ ຊ່ຳປິດຖິ້ມ. ແລ້ວກໍໂລກທີ່ນ້ອງນ້ອຍເພິ່ນເປັນນີ້ກໍເຊົາວ່າຊັ້ນ ເພິ່ນເອີ້ນອັນຫຍັງແຫຼະ ອັນລິນລັນຄືອ້າຍວ່າຫັ້ນແຫຼະ. ນັ້ນລະ. ໂດຍ ໂດຍ. ກໍໄດ້ ດຽວຊິໄປລອງເບິ່ງ. ເພິ່ນວ່າລອງເບິ່ງ ເພິ່ນວ່ານະ ຄືບໍ່ຕ້າວ່າແຫຼະ ບໍ່ລອງກໍບໍ່ຮູ້ ແລ້ວກໍມັນກໍບໍ່ແມ່ນຊິວ່າແບບມີຜົນຂ້າງຄຽງອີ່ຫຍັງຂະໜາດນັ້ນນີ້ນະ. ເປັນຂອງທຳມະຊາດນີ້ ເຮົາກ້າລອງ. ລອງເບິ່ງ ເພິ່ນວ່າ. ດຽວໄປຕັດຕະປຸກກ່ອນ. ໂດຍ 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 ເອົາເລີຍເນາະ ຕາມສະບາຍ. ພີ່ນ້ອງເອີຍ ມື້ນີ້ກະຄືວ່າລະ ຍັງຢູ່ເຮືອນນ້ອງນ້ອຍເພິ່ນຄືເກົ່າ ພີ່ນ້ອງເນາະ. ພຸ້ນທາງອ້າຍລີກັບທາງນ້ອງບີ້ເພິ່ນກະຈັ່ງໃດໄປຕັ້ງຊ່ອງອີກຊ່ອງໜຶ່ງ. ນີ້ກະໜ້າແຕກມາຍ່ວຍຢູ່. FC ເພິ່ນວ່າບໍ່ຕ້ອງລີດແລ້ວໂທລະສັບນັ້ນ ມັນຕາຍດຸ. ອົດເອົາ. ບໍ່ອົດນີ້ຕາຍເລີຍ. ສະແດງວ່າໂທລະສັບນີ້ ຈິດໃຈ ເປັນຊີວິດຈິດໃຈ. ເອົາ ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳ. ຫຼັງຈາກເອົາຄລິບທີ່ວ່ານ້ອງນ້ອຍອຸກມຸກອຸກໃຈເນາະ ເລື່ອງມືຖື ຫຼືວ່າໂທລະສັບຕາຍພີ່ນ້ອງເອີຍ. ຍັງ ນີ້ຍັງຢູ່ຖົງ ເພາະວ່າຫຼັງຈາກເອົາລົງໄປກໍເຫັນ FC ເພິ່ນເມັ້ນຫຼາຍຢູ່ພີ່ນ້ອງເອີຍເນາະ. ບາງຄົນກໍວ່າ ໂອ້ຍ ຊື້ໃໝ່, ບາງຄົນກໍວ່າ ໂອ້ ປ່ຽນໜ້າຈໍໃໝ່, ບາງຄົນກໍວ່າ ໂອ້ ບໍ່ຕ້ອງຫຼິ້ນມັນດອກ ມັນຕາຍດຸເນາະ. ປະໄວ້ຊັ້ນແຫຼະວ່າຊັ້ນ. ປ້ານີ້ ມາອ້າຍບໍ່ໄດ້ເຫັນເທົ່າໃດ ຊິບໍ່ໄດ້ພາເອົາອີກຫັ້ນ. ເປັນໃດ? ຊິບໍ່ເຫັນ. ເປັນ ຊິໄປໃສ? ໄປຫາເງິນ. ກໍແມ່ນ ຈັກຊິໄປທາງໃດ ຈັກຊິໄປຈຸດໃດ ແລ້ວໄປຫານັ້ນຫານີ້ ອ້າຍມາຊິພໍ້ເຮົາບໍ່ແຫຼະບາດ. ບໍ່ໄດ້ໂທນັດໄວ້ຕິ? ແມ່ນ FC ກໍຊິບໍ່ເຫັນ ຊິຖາມຫາອີກ ບໍ່ເຫັນອ້າຍເພິ່ນໄປຖ່າຍຄລິບນ້ອງນ້ອຍ ຈັ່ງຊີ້ແຫຼະບາດ. ຄລິບນີ້ນ້ອງນ້ອຍມີເຫດຜົນ. ແມ່ນແຫຼະ. ເຫດຜົນຂອງນ້ອງນ້ອຍ ເພາະວ່າການທີ່ເຂົ້າມາຫານ້ອງນ້ອຍເພິ່ນນະ ຕ້ອງໄດ້ໂທນັດເດ້ພີ່ນ້ອງເນາະ. ຖ້າວ່າບໍ່ໂທນັ້ນ ນ້ອງນ້ອຍເພິ່ນຊິບໍ່ໄດ້ຢູ່ໄຮ່ຢູ່ນາ ຊິບໍ່ໄດ້ແບບວ່ານັ່ງນອນໆຖ້າຜູ້ນັ້ນຜູ້ນີ້ຊີ້ນະ. ນ້ອງເພິ່ນຊິໄປຫາກົບຫາຂຽດ ຫາໜໍ່ໄມ້ໜໍ່ມັນ ຫາດອກກະຈຸ່ມດອກກະຈຽວຂອງເພິ່ນ ຕ່ອຍໄຂ່ມົດແດງມາຂາຍ ຄືເພິ່ນເຄີຍເຮັດຫັ້ນແຫຼະ. ມື້ນີ້ກໍໂທລະສັບຕາຍ ແລ້ວກໍອອກໄປກາຍຂຽດມາຫາຕິດແລ້ວກໍຈະ ໂອ້ ເພິ່ນໄດ້ຂຽດ ແຕ່ວ່າຄືຂາຍນີ້ ຫົວໄດ້ສອງຄູ່ພຸ້ນນະ. ບໍ່ແມ່ນເຕັມເດ້ພີ່ນ້ອງ ແຕ່ວ່າເພິ່ນເຮັດສອງຄູ່ ແຕ່ວ່າບໍ່ຕ້າບໍ່ໄດ້ຖ່າຍເບິ່ງ ມັນຢຽດຈຸຈະແດຢູ່ເນາະ. ຮ້ອນແດດ. ໄປເດີ ໂຫຼດຄລິບກ່ອນເດີ. ໂດຍ ໂດຍ ອ້າຍ ນ້ອງເນາະ ຕາມສະບາຍ ທີ່ວ່າອ້າຍວ່ານ້ອງນະ. ຄືທີ່ວ່າເຫັນ ໂອ້ເນາະ ທີ່ວ່າເຫັນມາແຫຼະ ມາແລ້ວເຫັນແບບພໍ່ນ້ອງ ພໍ່ນ້ອງເພິ່ນໂລດນະ ຄືແຊັດບອກໄວ້ແລ້ວພີ່ນ້ອງເນາະ ບອກໄວ້ແລ້ວ ເພາະວ່າຖ້າບໍ່ບອກແລ້ວນ້ອງເພິ່ນຊິບໍ່ຄ່ອຍຢູ່ເຮືອນຢູ່ນາຊີ້ນະ. ພີ່ນ້ອງເນາະ ກໍຢາກໃຫ້ນ້ອງເພິ່ນມີໃຊ້ ຫຼືວ່າໄດ້ໂທລະສັບໃໝ່ຢູ່ຫັ້ນແຫຼະ ແຕ່ວ່າປ່ຽນໜ້າຈໍໄດ້ເທົ່າໃດນ້ອງ? 400,000. 400,000 ກັບ 350,000 ກໍມີ. ລະຫວ່າງຊື້ໃໝ່ກັບປ່ຽນໜ້າຈໍ ຢາກໄດ້ຕົວໃດ? ປ່ຽນໜ້າຈໍ. ປ່ຽນໜ້າຈໍ ໂອ້ ສະແດງວ່າບໍ່ໄດ້ຕ້ອງການໃໝ່ເດ້ນີ້. ແຄ່ຕ້ອງການແຄ່ 400,000 ໄດ້ພໍ. ສະແດງວ່າຖ້າມີງົບ ຈໍໃນມັນໄດ້ຕິ ອັນ 300,000. ເຈົ້າເຄີຍປ່ຽນບໍ່? ເຄີຍ. ໂອ້ ສະແດງວ່າມີງົບປະມານ ໄລ່ແພງໄວ້ 1,000 ບາດພີ່ນ້ອງເນາະ ເພາະວ່າ 1,000 ກໍ 600,000 ເດ້ 600,000 ໜ້ອຍໆ ໄລ່ແພງໄວ້ຊະ ຢ້ານວ່າມັນບໍ່ໄດ້ ສີ່ຫ້າແສນນະ ໄລ່ 1,000 ພີ່ນ້ອງ ແຕ່ວ່າຊື້ໃໝ່ນີ້ຫຼາຍພັນໄດ໋ກໍມັນນີ້ ໂອ້ ສົມມຸດວ່າມີຜູ້ຢາກຊື້ໃຫ້ໃໝ່ເດ້ຊະ? ກໍເອົາ. ເອົາເນາະ. ເອົາ. ແຕ່ວ່າໃນໃຈນີ້ ປ່ຽນໜ້າຈໍນີ້ກໍດີໃຈແລ້ວ. ແມ່ນ ເພາະເຄື່ອງນີ້ກໍ ເຮົາເກີດມາກໍຫາເງິນນີ້ຫາເອງໄດ້ ຫາຊື້ເອງໄດ້ ບໍ່ມີໃຜຊື້. ໃຫຍ່ມາຊະ ເວົ້າແລ້ວກໍເກີດມານ້ອຍໂພດ. ແມ່ນເລີຍ. ໄປເຮັດງານເຮັດຈັ່ງໃດກໍຫາຄ້າຫາຂາຍ ຄຽດໄປນີ້ແຫຼະ ເພື່ອຊິໄດ້ເຄື່ອງ. ໂອ້ ແມ່ນ ທຸກຢ່າງລຳບາກ ເພື່ອຊິໄດ້ເຄື່ອງ. ໂອ້ໂຫ ເວົ້າມານ້ຳຕາຊິໄຫຼບາດນີ້ເນາະ. ເຫັນເຈົ້າຂອງອົດເຂົ້າທ່ຽງ ເພື່ອຢາກໄດ້ລົດ ເພື່ອຢາກໄດ້ໂທລະສັບ ອັນນີ້ເດ້. ແມ່ນ ເຮົາຢາກໄດ້ຫຍັງນີ້ ເຮົາຊິອົດ ຢາກຫາສິ່ງທີ່ເຮົາທີ່ແບບວ່າ ຢາກໄດ້ເນາະ ເອງນີ້ຕ້ອງອົດ ຕ້ອງຫາ ຕ້ອງອອມເອງນີ້ ຍອມອົດເຂົ້າອົດນ້ຳ. ເອົາ ບາດນີ້ແຕ່ລະຄົນ ເພື່ອຈະບັນທອນຊີວິດ ຊິໄດ້ໂທລະສັບ ເພິ່ນໄດ້ໂທລະສັບ ໄອ້ລົດຄັນໜຶ່ງນີ້ກໍອົດເຂົ້າ ກິນເຂົ້າທ່ຽງ ອົດມາກິນເຂົ້າຢູ່ເຮືອນ ຫຼືວ່າກິນເຂົ້າລຳຄາບຢູ່ບ່ອນເຮັດງານ ເອົາແບບນີ້ນະ. ໂດຍ. ເພື່ອປະຢັດງົບຫັ້ນນະພີ່ນ້ອງ. ໄດ້ແຕ່ລະຢ່າງ ນີ້ພີ່ນ້ອງເນາະ ຊັບພອດ ເພິ່ນວ່າ ໄມ່ຕ້ອງໃຊ້ແລ້ວໂທລະສັບ ວ່າເສຍບ່ອຍ ໂທລະສັບເລີກໃຊ້ ປະຢັດເງິນ. ໂອ້ ໄປເສຍແຕກເນາະ ແຕ່ບໍ່ມີຄວາມສຸກ. ກະຄືວ່າແຫຼະພີ່ນ້ອງເນາະ ຖ້າເຮົາມີໃຊ້ມັນກະສະດວກສະບາຍເນາະ ຖ້າວ່າຄິດໃນອີກມຸມມອງໜຶ່ງກະປະຢັດເງິນຢູ່ ກະແຕ່ວ່າມັນຍຸກນີ້ຍຸກສະໄໝໃໝ່ນະ ຫຼືວ່າຍຸກມັນຕ້ອງໄດ້ໃຊ້ອິນເຕີເນັດ ຫຼືວ່າສື່ສານຕິດຕໍ່ກັນອີ່ຫຍັງ ມັນຕ້ອງໄດ້ໃຊ້ນະ ມັນກະເຂົ້າໃຈນ້ອງເພິ່ນຢູ່ພີ່ນ້ອງເນາະ ເຂົ້າໃຈນ້ອງເພິ່ນຢູ່. ເພິ່ນຜູ້ເວົ້າເນາະ ຖ້າສົມມຸດວ່າໂທລະສັບເພິ່ນເປັນ ເພິ່ນກໍຊິຄິດແບບ ບໍ່ແປງມາແຫຼະເຄື່ອງ ເພິ່ນກໍຊິຄິດຄືກັນກັບເຮົາບໍ່ ສຳລັບເຮົານີ້ ຢູ່ບໍ່ໄດ້ເລີຍ. ເພິ່ນຊິບໍ່ໂທ ເພິ່ນຊິບໍ່ເມັ້ນໝູ່ເນາະ. ແມ່ນ. ເອົາ ເພິ່ນລະບາຍຄວາມໃນໃຈເພິ່ນໃຫ້ຟັງຢູ່ໄດ໋ພີ່ນ້ອງເນາະ. ເພິ່ນຊິຄິດໄວ້ຫຼືວ່າບໍ່ຫຼິ້ນກໍໄດ້ແລ້ວນະ ເຮົາຍັງຢາກຮູ້ອັນໂລກພາຍນອກຢູ່ເນາະ. ແມ່ນແຫຼະ. ກະບາງ ຄັນບໍ່ມີໂທລະສັບນີ້ກໍບໍ່ຮູ້ວ່າຜູ້ໃດເຮັດແນວໃດ ຜູ້ໃດເຮັດແນວນັ້ນແນວນີ້ ກໍບໍ່ຮູ້. ບາງທີເພິ່ນອາດຈະແບບວ່າ ແບບບໍ່ໄດ້ຄ່ອຍແບບວ່າ ອັນນີ້ຄືເຮົາເດ້ ລາງເທື່ອເພິ່ນບັດຢາເປັນໄວລຸ້ນ ຫຼືວ່າ ໂອ້ຍ ຢູ່ອັນຫຼິ້ນກໍໄດ້ ບໍ່ຫຼິ້ນກໍໄດ້ຊີ້ນະ. ແຕ່ວ່າຄືແບບຍັງອັນນີ້ຢູ່ນີ້ ໂອ້ຍ ບ່າວຕ້າເຊື່ອວ່າມັນກໍຕ້ອງການຄືກັນແຫຼະພີ່ນ້ອງເນາະ. ເອົາ ເວົ້າສູ່ກັນຟັງດອກ ດຽວມື້ອື່ນກໍມີຂ່າວດີດອກ ເພາະວ່າຝັນດີມື້ແລງນີ້ ລາງວັນທີ 1 ເນາະ. ແຕ່ວ່າເລກຫຍັງຊິອອກມື້ນີ້? ຈັກ. FC ເພິ່ນວ່າຖືກເລກນຳເທື່ອດຽວໂລດແລ້ວເລີຍ ນ້ອງນ້ອຍບໍ່ບອກຫວຍເລີຍວ່າຊັ້ນເນາະ. ເພິ່ນຖືກນຳຕອນນັ້ນຖືກເທົ່າໃດວະ 15 ບາດບໍ່ ເພິ່ນເວົ້າຕອນນັ້ນເນາະ. ເພິ່ນກໍຖືກບໍ່ຫຼາຍເພິ່ນວ່າ ແຕ່ວ່າຢາກໃຫ້ນ້ອງເພິ່ນພໍໄດ້ຊື້ນ້ຳໃນ ເພິ່ນກໍລຸ້ນຢູ່ໄດ໋ ມາຫານ້ອງນ້ອຍແຕ່ລະເທື່ອ ນ້ອງນ້ອຍບໍ່ໄດ້ບອກຫວຍຫຍັງບໍ່ວ່າຊັ້ນ. ເພິ່ນໃຫ້ເຮງເນາະ ເພິ່ນໃຫ້ເພິ່ນຖືກອັນຫຼາຍໆລ້ານ ຄືເພິ່ນ ເຄີຍເຮງນຳເດ້ ກໍເລີຍຖາມພີ່ນ້ອງເນາະ ຄືບ່າວຕ້າເວົ້າແຫຼະພີ່ນ້ອງເອີຍເນາະ ເລື່ອງໂຊກ ເລື່ອງດວງ ເລື່ອງເລກນີ້ ມັນເປັນ ຖ້າມັນມື້ຂອງເຮົານັ້ນ ຊື້ແນວໃດກໍຖືກໄດ້ພີ່ນ້ອງ ຊື້ປ່ອງດຽວກໍອອກໄດ້ ຖ້າມັນເປັນຂອງເຮົາ. ແຕ່ວ່ານີ້ກໍບໍ່ໄດ້ສະໜັບສະໜູນແບບວ່າໃຫ້ຫຼິ້ນເລກຫຼິ້ນຫວຍເດີພີ່ນ້ອງເນາະ ຊື້ພໍເປັນແນວທາງ ພໍໄດ້ລຸ້ນ ຈັກໜ້ອຍຈະວ່າເຫັນເວົ້າແຕ່ເລກແຕ່ຫວຍ ສະໜັບສະໜູນເນາະ ໃນການຊື້ເລກຊື້ຫວຍ ບໍ່ໄດ້ພີ່ນ້ອງເນາະ. ຊື້ພໍໄດ້ລຸ້ນໄດ້ນີ້ແຫຼະ ຖ້າຢາກຊື້ກໍໄດ້ ບໍ່ຊື້ເລີຍກໍດີພີ່ນ້ອງເນາະ ປະຢັດເງິນປີກັນ. ນີ້ຈັກອັນໃດ ຄ່າບັດເຕີມເງິນຈັກອັນໃດ ຫຼິ້ນເລກ ໂອ້ ເນາະ ບໍ່ໄດ້. ມີຄວາມຫວັງໄວ້. ແຕ່ວ່າຖ້າບໍ່ຊື້ກໍຄວາມຫວັງຫັ້ນໄດ໋ວ່າຊັ້ນ. ເຂົາວ່າ ຖ້າບໍ່ຊື້ນີ້ ເຫັນມັນອອກເນາະ ຊັ້ນຊື້ແລ້ວກໍດີນະ ວ່າແລ້ວ ເນາະ. ແມ່ນແຫຼະ ຄົນເຮົາມັນກໍຕ້ອງ ເສຍດາຍເດ້ວ່າຊັ້ນເນາະ. ຄິດແລ້ວ ໂອ້ ເລີ່ມແດດແລ້ວເຮີ້ຍເນາະ ບໍ່ປ່ຽນ ທາງບໍ່ ຢ້ານວ່າໄປຫານັ່ງຢູ່ຮົ່ມຢູ່ເງົາພຸ້ນເນາະ ຈັກວ່າ ຢູ່ເຮືອນຮຽນເຈົ້າຄັກບໍ່ຈັກ. ໂອ້ ທາງນັ້ນກໍຕັ້ງຊ່ອງໃໝ່ໂຊເລກັນແຊວຢູ່ ນ້ອງນ້ອຍເດ້. ມີຄວາມຄິດແນວໃດກັບຊື່ຊ່ອງໃໝ່ເພິ່ນນະ? ອອກຄວາມຄິດຄວາມເຫັນໃຫ້ເພິ່ນແລ້ວບໍ່? ບ່າວວີເຊໂນແລ້ວ ບ່າວຕາວ່າມັນງ່າຍເນາະ. ຖ້າຕິດຕາມເພິ່ນແດ່ພີ່ນ້ອງເນາະ. ເອົານີ້ລະໜ້ອຍຄື ເປັນຈັ່ງໃດ? ອີ່ມ ອີ່ມຢູ່ຊະເນາະ. ໂອ້ຍ ເຈິມຢູ່ເຮືອນນ້ອງນ້ອຍນີ້ແຫຼະ. ອໍ ທາງເຂົ້າຢູ່ ທາງເຂົ້າເຮືອນເຈົ້າລະບໍ່? ຊັ້ນແລ້ວລາວຈັ່ງບໍ່ຢາກເຂົ້າເນາະ. ຄືຖ້າລົດອີ່ພໍ່ນີ້ ແມ່ນ ລາວກໍເລີຍບໍ່ຢາກເຂົ້າໄປບັດນີ້ ຈັກວ່ານີ້ຈັກ ຕອນນັ້ນນະວ່າຕຳອັນຂີ້ດິນນະ ລົງໄປເບິ່ງແລ້ວຕຳໄມ້ ເບິ່ງລອກ ຕໍ່ສູງເຕີບບໍ່? ສູງເດ້ ເຂົາ ມັນພໍດີກັບໜ້າລົດ ເນາະ ນີ້ແຫຼະພີ່ນ້ອງເອີຍ ບາດມັນຊິເປັນແປັບດຽວ ໄວ ໄວນະ ບາດມັນເກີດຂຶ້ນແປັບດຽວ ວ່າຮ້ອນເນາະ. ເມື່ອຄືນນີ້ຊ່າງຝັນພີ່ນ້ອງເອີຍເນາະ ມີແນວຊິບອກເມຍກ່ອນວ່າ ຢ້ານວ່າເນາະ ນອນບໍ່ເຄີຍຝັນຈັກເທື່ອພີ່ນ້ອງ ຝັນວ່າ ຈັກໄປຈັ່ງໃດກັບເຂົາບ່າວແສນພີ່ນ້ອງເອີຍ ແຕ່ວ່າເມຍບໍ່ໄດ້ໄປນຳເນາະ ຄືມີສາວຄິງຄຳພີ່ນ້ອງເນາະ ມີເມຍບ່າວແສນ ແລ້ວກະ ບໍ່ ແຕ່ນີ້ແບບບໍ່ໄດ້ແມ່ນແບບໄປຫຼິ້ນໄປທ່ຽວຫຍັງ ໄປນຳດົງນຳປ່າແຫຼະ ແຕ່ວ່າມັນພໍດີມັນມີອ່າງນ້ຳນະພີ່ນ້ອງເນາະ ພໍດີມີອ່າງນ້ຳໂລດ ມີຜູ້ສາວຫຼາຍບໍ່ເມື່ອຄືນນີ້ ຜູ້ສາວຫຼາຍ ມີຜູ້ໜຶ່ງເພິ່ນຂໍຫອມແກ້ມເມື່ອຄືນນີ້. ໂອ້ ເມືອໄປແລ້ວເດີ. ອີ່ຫຼີເດ້ ເວົ້າຢູ່ ເອົ້າ ຕ່າງຝັນເນາະ ສາວຄິງຄຳວ່າ ເອົ້າ ລາວມີເມຍເດ້ວ່າຊັ້ນ ມີເມຍກໍຂ້ອຍຂໍຫອມເຈົ້າແດ່ເພິ່ນວ່າ ໂຕລົດ ໂອ້ຍ ຊ່າງເວົ້າແທ້ວ່າ ແລ່ນມາຫອມແກ້ມ ໂອ້ຍເນາະ ເລກນີ້ຊິອອກວ່າຊັ້ນ. ເພິ່ນແບບຄ້າຍໆວ່າເພິ່ນກໍ່ອ່າງໄວ້ຫຍັງນຳດົງນຳປ່າຫຍັງນີ້ແຫຼະພີ່ນ້ອງເນາະ ຄວາມຝັນດອກວ່າ ກໍແລ່ນ ແລ້ວບໍ່ໄດ້ຂີ່ລົດຂີ່ລາງໄປ ແລ່ນເອົາພີ່ນ້ອງເນາະ ແລ່ນຕາມທົ່ງຕາມທ່າແຫຼະ ແປເອົາເດີພີ່ນ້ອງເດີເນາະ ແປເອົາໂລດ. ນ້ອງນ້ອຍຄິດວ່າເລກຫຍັງ ສະພັນນັ້ນນີ້? ຈັກ ຈັກ ຄິດບໍ່ອອກເລີຍຕອນ ຄິດບໍ່ອອກ ຄິດອອກແຕ່ໂທລະສັບຢ່າງດຽວ. ເອີ ໂທລະສັບເລື່ອງດຽວ. ຕ້ອງເຮັດວິທີໃດຕ້ອງຊິໄດ້ດີ ຈັ່ງຊິໄດ້ຫຼິ້ນ ເດ້ ອັນຢືມຫຼິ້ນແມ່ລີໄດ້ກ່ອນວ່າມີຫຼາຍເຄື່ອງ ບໍ່ໄດ້ບໍ່? ມີຂອງເພິ່ນກໍບໍ່ໃຊ່ຂອງ ຂອງເພິ່ນຂອງເຮົາ ແລ້ວກໍເຄື່ອງໃໝ່ກໍຍັງບໍ່ອິນນຳເຄື່ອງເກົ່າເນາະ ຢາກໄດ້ຢູ່ເຄື່ອງໃໝ່ກໍ ແຕ່ວ່າ ແຕ່ໃນໃຈກໍຢາກໃຫ້ມີເຄື່ອງເກົ່ານຳພ້ອມແມ່ນບໍ່? ເອີ ຄືກັບຜູ້ບ່າວຜູ້ສາວ ນັ້ນແຫຼະ ເປັນແນວໃດ? ເອົາ ມີແບບຫຼາຍໆຄົນນະເຮົາ ແຕ່ເຮົາບໍ່ມັກເຂົາ ເຖິງຊິງາມສ່ຳໃດກໍຢ່າ ແຕ່ເຮົາມັກຄົນນີ້ ເອີ ຄົນເກົ່າ ແມ່ນແຫຼະ ຄືກັນກັບໂທລະສັບນີ້ ຄືດຽວກັນ ເອົາ ຜູ້ເກົ່າຄືເລີກຊະ ເຮົາບໍ່ມັກ ນີ້ກັນແຫຼະ ພໍເລີກໄດ້ກໍເລີກຊະ ເອົາຕົວໃໝ່ຊະ ມັນບໍ່ດີແລ້ວຕົວເກົ່ານະ ບໍ່ດີກໍຢ່າມັນ ໃຈເຮົາມັກ ເອີ ແນວນັ້ນເນາະ ແມ່ນ ເອີ ແຕ່ພໍບໍ່ດີ ແຕ່ວ່າພິກຂີ້ໜູເລີຍ ເອີ ແຕ່ວ່າຖາມຜູ້ບ່າວທຸກຄົນກໍນັບຢູ່ບໍ່ຄູ່ແຫຼະ ຂອງບໍ່ໄດ້ນັບກັບເອີ້ນນຳຖອກນຳທາງອີກເດ້ ແມ່ນແຫຼະ ບໍ່ໄດ້ນັບເອີ້ນຖອກທາງ ແລ້ວກໍຄືໃນຄລິບອ້າຍລີ ແລ້ວກໍໃນຄລິບເບົານິວເນາະ ແລ້ວກໍອະທິບາຍຮຽບຮ້ອຍແລ້ວລະ ກ່ຽວແກ່ກັບເລື່ອງນ້ອງນ້ອຍເຄີຍມີລູກມີຜົວ ພີ່ນ້ອງເນາະ ບ່າວຕ້າກໍເຂົ້າໄປອ່ານເບິ່ງເມັ້ນຢູ່ ເຫັນທົວລົງທັງນ້ອງນິວ ພີ່ນ້ອງເອີຍ. ຄືບ່າວຕ້າກໍຄືເຄີຍເວົ້າແຫຼະ ກໍເຄີຍໄດ້ຍິນຄ່າວໆຢູ່ ແບບວ່າ ຊາວບ້ານເພິ່ນເວົ້າໃຫ້ຟັງ ແຕ່ນີ້ເພິ່ນເວົ້າສອນນຳນ້ອງນິວຢູ່ບ່ອນຂາຍເຄື່ອງນີ້ບໍ່? ລາວເວົ້າຢູ່ນະ ລາວຢືນຢູ່ໂທລະສັບເນາະ ກໍຄືບາງຄົນກໍເຫັນນ້ອງນ້ອຍແລະໄດ້ຮັບການຊ່ວຍເຫຼືອໂນ່ນນີ້ນັ້ນ ກໍແບບຢາກເວົ້າໃນທາງແບບວ່າ ບໍ່ດີ ໃນທາງທີ່ບໍ່ດີ ນ້ອງນ້ອຍລະກໍອາດຈະມີຜູ້ຢາກມາໄຫວ້ມາຂໍກໍຈິງຢູ່ ແຕ່ວ່າຢ້ານວ່າເພີ່ມໜ້າເພີ່ມຕອນຂຶ້ນຊີ້ນະ ແມ່ນ ແຕ່ວ່າຄວາມຈິງກໍນີ້ແຫຼະ ຢູ່ນຳນ້ອງນ້ອຍເພິ່ນນີ້ແຫຼະ ພີ່ນ້ອງເອີຍ ຈັ່ງໃດກໍຄືເພິ່ນເວົ້າອີ່ຫຼີຢູ່ບໍ່ ສາວນ້ອຍ? ບໍ່ ແຕ່ວ່າແບບຄືເພິ່ນເວົ້າມານີ້ຕ້ອງ ຄືເພິ່ນເວົ້າມານີ້ແບບມັນ ຄືເຂົາເຈົ້ານີ້ເປັນແມ່ຮ້າງແມ່ໝ້າຍ ກໍສະແດງວ່າເຄີຍໄດ້ຢູ່ໄດ້ນອນນຳກັນແບບນັ້ນ ລັກສະນະເພິ່ນເວົ້າເນາະ ຕ້ອງແຕ່ງງານ ອໍ ແຕ່ວ່າຕົວຈິງແລ້ວນີ້ຂໍຊື່ ຢາກມາຂໍຊື່ ແມ່ນ ອໍ ຈັກລ້ານ ຈັ່ງວ່າສູ້ຄ່າດອງເຈົ້າບໍ່ໄດ້ ເຈົ້າບໍ່ຄ່າດອງນຳເພິ່ນ? ບໍ່ໄດ້ 20 ລ້ານ. 20 ລ້ານ. ຄຳຈັກບາດ? ຈັກຄຳ. ອັນນີ້ຜູ້ໃຫຍ່ເພິ່ນເວົ້າກັນຕິ? ບໍ່ ເອົາຕາມທີ່ເຈົ້າຮູ້ເລີຍ ເອົາຄ່າດອງເຈົ້າເອງ ເອົາ. ຍັງບໍ່ເຖິງຮອດຫູຜູ້ໃຫຍ່ຊະ. ຍັງບໍ່ຮອດຂັ້ນນັ້ນ. ແມ່ນ ເຂົາເປັນ ເຮົາລົມກັນນີ້ນະ. ນີ້ນະ ຜູ້ບ່າວຜູ້ສາວເຂົາລົມກັນຊີ້ນະ. ເອົາຄັກໄດ໋ນີ້ ໂອ້ຍ ເອົາຄັກໄດ໋. ມື້ໄຟເດີ. ບໍ່ເນາະ ເອົາຄວາມຈິງເອົາໄດ໋ເນາະ ເອົາຄັກໄດ໋ ຖືໄມ້ຢູ່. ແຕ່ວ່າອັນແຕ່ງງົງແຕ່ງງານອີ່ຫຍັງນີ້ບໍ່ທັນມີ. ບໍ່ທັນມີເນາະ. ແຕ່ວ່າຜູ້ບ່າວນີ້ມີດີ ຍອມຮັບວ່າມີ. ແຕ່ຜູ້ບ່າວໃນບ້ານນີ້ ບໍ່. ເອົ້າ ບໍ່ແມ່ນໃນບ້ານນີ້ຢູ່. ພີ່ນ້ອງເອີຍ ກໍຄືບ່າວຕ້າເວົ້າແຫຼະເນາະ ເລື່ອງນີ້ມັນກໍ ມັນເລື່ອງສ່ວນຕົວນ້ອງນ້ອຍເພິ່ນນະ ພີ່ນ້ອງເນາະ. ມັນເລື່ອງສ່ວນຕົວນ້ອງນ້ອຍເພິ່ນດອກ ມັນບໍ່ ເຄີຍອິດສາ ມັນມາເວົ້າໄດ້ໃຫ້ເຮົາເສຍຫາຍເລີຍ. ກະບໍ່ໄດ້ວ່າແຕ່ບ່າວລີໄດ້ຍິນ ບໍ່ໄດ້ວ່າແຕ່ບ່າວນິວໄດ້ຍິນ ພີ່ນ້ອງເນາະ ກໍຄືໄດ້ຍິນແວ່ວໆຢູ່ດອກວ່າ ເລື່ອງນ້ອງນ້ອຍນະ ແຕ່ວ່າພໍແຕ່ວ່າບໍ່ໄດ້ມາເວົ້າຊື່ໆ ພີ່ນ້ອງເນາະ. ກໍຊິເປັນຄົນດຽວກັນບໍ່ ຫຼືວ່າໃດບໍ່ ບ່າວຕ້າກໍບໍ່ໄດ້ຖາມເດ້ນະ ແບບມັນເລື່ອງສ່ວນຕົວນ້ອງລາວຊີ້ນະ. ຊິເອົາມາສອນສູ່ເຮົາຟັງເຮັດຫຍັງ? ສົມມຸດວ່າເຮົາຮູ້ໄປກໍເຮົາຊິເຮັດຫຍັງກັບນ້ອງນ້ອຍ? ກໍສ່ວນຕົວເຮົາ ກໍເລື່ອງຂອງເຮົາ ຕົວເຮົາເອງ. ເລື່ອງຜົວເມຍ ເລື່ອງບ່າວສາວ ມັນກໍບໍ່ແປກຊີ້ນະ ແຕ່ແຕ່ລະຄົນມັນກໍມີ ມັນກໍບໍ່ກ່ຽວກັນກັບໂຕຊິໄດ້ແບບວ່າຮັບການຊ່ວຍເຫຼືອໂນ່ນນີ້ນັ້ນ ມັນບໍ່ໄດ້ກ່ຽວໃດ໋ ພີ່ນ້ອງເນາະ. ອັນນັ້ນມັນເປັນອະດີດມາແລ້ວຊີ້ນະ. ມັນເປັນອະດີດມາແລ້ວເນາະ. ຈັ່ງຊັ້ນຜູ້ເຂົາເປັນແມ່ຮ້າງແມ່ໝ້າຍ ຜູ້ເຄີຍປະລູກປະຜົວ ປະລູກປະເມຍ ກໍບໍ່ໄດ້ຮັບການຊ່ວຍເຫຼືອແຫຼະ ສະເພາະຊັ້ນເນາະ. ມັນກໍຂຶ້ນຢູ່ກັບວ່າໂຕເຮົານີ້ເຮັດດີບໍ່ເນາະ ປະພຶດຕົນອອກມາແບບໃດ ພີ່ນ້ອງເອີຍ. ແຕ່ວ່າເຂົ້າໄປອ່ານເບິ່ງ ກະທາງ FC ກະເວົ້າໃຫ້ນ້ອງນິວເພິ່ນຫຼາຍຢູ່ ພີ່ນ້ອງເນາະ. ນ້ອງເພິ່ນບໍ່ສະບາຍໃຈ ເລີຍມາເຮັດຄລິບຊີ້ແຈງ ແລ້ວກະຂໍໂທດ ພີ່ນ້ອງເອີຍເນາະ. ລາວວ່າມາສອນສູ່ລາວຟັງແບບນັ້ນແບບນັ້ນຊີ້ນະ ລາວກໍເວົ້າອອກໄປ. ໂດຍ. ຊີຣຽສຢູ່ບໍ່ເຈົ້າ? ບໍ່ ມັນບໍ່ແມ່ນຄວາມຈິງ. ບໍ່ແມ່ນຄວາມຈິງ. ບໍ່ຄິດອີກນະ. ໂຢ FC ເພິ່ນວ່າຖ້າບໍ່ມີມູນໃດຊິເວົ້າໄດ້ວ່າຊັ້ນ. ໂອ້ ຜູ້ຄົນເຮົານີ້ຢາກເວົ້າໃສ່ອ້າຍນີ້ກໍໄດ້ນີ້. ເຮົາຢາກຫາຄວາມຜິດໃຫ້ໄດ້ ເຮົາກໍສັ່ງແຫຼະ ບໍ່ຖືກຂີ້ໜ້າແລ້ວ ຜູ້ນີ້ຫະ ເວົ້າເລີຍຕິ. ໂອ້ ໄດ້ໆ ເຮົາກໍເວົ້າ ເຮົາມີໝົດເດ້ ແນວຄວາມຊິເວົ້າ. ແຕ່ວ່າເຮົາ ແຕ່ວ່າຈິງບໍ່ຈິງບໍ່ຈັກ ແຕ່ຂ້ອຍໄດ້ເວົ້າໃສ່ເຈົ້າເນາະ. ເຮົາໄດ້ເວົ້າໄດ້ສະບາຍໃຈພໍ. ນີ້ ຄືກັບອັນປ້າຂ້າງບ້ານນັ້ນແຫຼະ. ປ້າຂ້າງບ້ານ. ເອົ້າ ເວົ້າໄປຊິເລີຍ. ເອີເນາະ ເວົ້າ ໂສດ ໂສດຊອບຫາເລື່ອງ ລູກອີນັ້ນລູກອີນີ້ມັນເປັນຈັ່ງຊັ້ນ ຈັ່ງຊີ້ ກໍເກັບມາເວົ້າ. ຈິງໆ ມັນຊິກ່ຽວບໍ່ຈັກກັບເຂົາ. ສຽງໃນຫົວດັງເກີນໄປເດີ. ເອົ້າ ເອົາໃໝ່ ຈະເວົ້າຫຍັງນະ ເອົາໃໝ່ນີ້ວ່າ ໄປຈັດການຊະ ຈະເວົ້າຂະໜາດນັ້ນເນາະ. ພີ່ນ້ອງເອີຍ ເຮົາຊິຫ້າມຄວາມຄິດຄົນບໍ່ໃຫ້ຄິດ ມັນບໍ່ໄດ້ດອກເນາະ. ຄົນເຮົາເຮັດດີ ເຮັດດີເຂົາເຈົ້າກໍວ່າ ເຮັດຊົ່ວເຂົາເຈົ້າກໍວ່າ ລວຍເຂົາເຈົ້າກໍວ່າ ຈົນເຂົາເຈົ້າກໍວ່າ ທຸກສິ່ງທຸກຢ່າງໃນໂລກນີ້ນະ ມັນກະມີເວົ້າເບິດ ພີ່ນ້ອງເນາະ ມີເວົ້າເບິດ. ແຕ່ຂະໜາດເທວະດາເພິ່ນຢູ່ເທິງຟ້າ ເພິ່ນກໍຍັງເອີ້ນໃສ່ນະ ໂອ້ຍ ແດດແທ້ ບໍ່ເບິ່ງບໍ່? ແດດນະ. ໂອ້ຍ ຝົນຕົກແຮງກໍບໍ່ເບິ່ງບໍ່? ເທວະດາ ເອີຍ ນ້ຳຖ້ວມ. ຈະເວົ້າວ່າບໍ່ຖືກເລກກໍ ໂອ້ຍ ເພິ່ນບໍ່ເບິ່ງແດ່ບໍ່ ເທວະດາກໍວ່າຊັ້ນເນາະ. ມັນບໍ່ໄດ້ຮູ້ອີ່ໜູອີ່ໃນຫຍັງນະ ເອີ້ນແຕ່ເພິ່ນເສີຍນັ້ນນະ. ໂອ້ ວ່າ ນີ້ຄືກັນແດ່ນ້ອຍໆເນາະ. ເຮົາບາງຄົນກໍ ຜູ້ຄົນເຂົາເວົ້າ ຜູ້ຄົນບໍ່ມັກບໍ່ຮັກເຮົາ ກໍຜູ້ຄົນເຂົາຊັງເດ້. ເຮົາກໍເປັນ ເຂົາກໍຕ້ອງເວົ້າ. ຢ່າເດ້ເນາະ. ເອົ້າ ມົວແຕ່ນັ່ງເວົ້າ ມັນຈັກວ່າລັກຕັດໄປແລ້ວຈັກ. ເອີເນາະ ໂອ້ຍ ໄດ້ຢູ່ ເຄີຍໄດ້ໂທລະສັບອ້າຍເວົ້າຢູ່ດີໆກໍໄປໄດ໋. ເອີ ຕອນນັ້ນເດ້. ເອີ ຕອນນັ້ນໄດ້ເສຍເວລາຫຼາຍເຕີບເນາະ. ນ້ອຍ ພໍ່ເຈົ້າວ່າຊິພາຫຍຸ້ມນ້ຳມັນຮ້ວນນີ້ ໄຫວຢູ່ບໍ່? ມາລູກແຮງບໍ່ຄ່ອຍດີ ສຳລັບບັດຫຍຸ້ມນ້ຳຫຼາຍບັດເປັນໄໝ້ຢູ່ ໂອ້ຍ ເຈັບຢູ່ເລີຍ. ບໍ່ຄຸ້ມເລີຍເນາະ. ບໍ່ຄຸ້ມ ບໍ່ຄຸ້ມ. ແຕ່ກໍວ່າໄດ້ຈ້ະ ຂອງຜູ້ບ່າວກໍກາຍທາງລິດໆຢູ່ ກໍໄດ້ແຕ່ຄວັກເອີ້ນແຊວເອີ້ນຫຍອກຊື່ລະ ບໍ່ມີຜູ້ຫຍຸ້ມຊ່ອຍ. ບໍ່ສ່ຳໃດ ຖ້າມັນເປັນໄດນ້ຳໄດຫຍັງ ບໍ່ຕ້າກໍຊິບໍ່ເມື່ອຍຕາງດອກ. ອັນນີ້ລົດຫຍຸ້ມກໍຫຍຸ້ມຍາມອາກາດມັນຮ້ອນຊີ້ ຫຼືວ່າຖ້າເປັນໄດນ້ຳເດີ ເຮົາຈັບສີດຮວດແຕ່ລະມື້. ແຕ່ກໍມີງົບຍັງຄ້າງຍັງຄາຍັງເຫຼືອຢູ່ບໍ່ຊັ້ນ? ເປັນຕາໄດ້ເຮັດງ່າຍຢູ່ບໍ່? ກະຍັງບໍ່ຮູ້ ຖ້າຟັງເບິ່ງອາການເຮົາກ່ອນ ຖ້າວ່າເຮົາເປັນກັບມາເປັນຄືເກົ່າ. ໂອ້ ແລ້ວກໍເພິ່ນຊິເອົາເງິນໃນຈຳນວນໄວ້ເຮັດເຮືອນນີ້ມາປົວເຈົ້າ. ໂອ້ ຍັງບໍ່ແນ່ໃຈ. ແຕ່ວ່າແມ່ກໍເບື່ອນີ້. ຮະ? ນີ້ແມ່ກໍເບື່ອດີ. ເອີ ເນາະ ອີ່ຫຼີນີ້ຈັບ ເອົາເລີຍບໍ່ມື້ນີ້? ເອົາເລີຍ. ມັນກະເບື່ອຄັກແນ່ ຄັກແນ່. ມື້ນີ້ກໍຈັບເຮົາ ມື້ນີ້ຈັບຫູເຮົາ. ເອີ ເອົາ ຖ້າວ່າເລກແມງກະເບື່ອຊິອອກ ໃຫ້ບິນມາຈັບນ້ອງນ້ອຍເດີ. ຖ້າມັນມາຈັບອີ່ຫຼີນີ້ ອ້າຍຊິຊື້. ກະຄືໄດ້ຍິນແວ່ວໆວ່ານຳບ່າວພັດໄຊ ແລ້ວກະນຳນ້ອງ ບ່າວຕູນ. ເອີ ບ່າວຕູນ ແລ້ວກະນຳ ບ່າວນິວ. ໂອ້ ສະແດງວ່າກະມີເຕີບໜຶ່ງຢູ່ເນາະ. ສະແດງວ່າຖ້າຟັງອາການເຈົ້າຊື່ໆ ຖ້າວ່າອາການນ້ອງເພິ່ນດີຂຶ້ນ ຫຼືວ່າໂນ່ນນີ້ນັ້ນ ກໍອາດຈະມາຊື້ບລັອກຊື້ຫຍັງໄວ້ ບໍ່ຕາວ່າ ເພາະວ່າບລັອກນີ້ມັນຊື້ໄວ້ໄດ້ເນາະ. ຖ້າໄປຊື້ປູນບໍ່ ແຮ່ຊາຍບໍ່ ມັນຊິເຈື່ອນ ຫຼືວ່າບານວົງກົບກໍຊື້ໄວ້ດົນຫຼາຍກໍບໍ່ດີເດ້ ມັນຊິດຸ້ງ ມັນຊິຫ້າວ. ຂອງອ້າຍ ອ້າຍກໍຍັງຄິດຢູ່ນັ້ນນະ. ຈັກເຖິງບໍ່ໄດ້ຍັງວະ. ໂອ້ ແມງກະເບື່ອອີ່ຫຼີ. ກະເບື່ອອີ່ຫຼີເນາະ. ເອົ້າ ຖ້າວ່າຄັກກວ່າຫັ້ນອີ່ຫຼີກໍບິນມາຈັບເຈົ້າຫັ້ນແຫຼະ ອ້າຍ ບິນມາ ບິນມາ ຈັບບາດ. ເອີ ກໍຢ່າຟ້າວກົດດັນເພິ່ນຫຼາຍເນາະ ເພິ່ນກໍໃຊ້ພາສາ ເຊັກອີ່ຫຍັງກ່ອນເນາະ. ເຊັກກ່ອນ. ກໍມັນຄວາມບັງເອີນພີ່ນ້ອງເນາະ ບາງຢ່າງກໍຊະວ່າບິນປັບໄປເລີຍ ຊື້ມັນອອກເລີຍ ປາດໂທ້. ເອີ ແຕ່ວ່າອາການເຈົ້າເດ້ຊະ ມັນເປັນຈັ່ງໃດຊະ ໃນທ້ອງ? ບໍ່ໄດ້ເຈັບ. ແຕ່ວ່າເລືອດກໍຢຸດແລ້ວ. ແຕ່ວ່າຈາກທີ່ເຈົ້າເວົ້ານີ້ ເດືອນໜຶ່ງເປັນເລື້ອຍນີ້ກໍ ມັນບໍ່ ຢ້ານວ່າມັນເປັນເມັນເປັນຫຍັງບໍ່ແມ່ນ? ເຮົາກໍຫາກະຊິເປັນ ເຮົາກໍບໍ່ຮູ້. ປົກກະຕິຖ້າຄົນເຮົາເປັນນີ້ເດືອນລະເທື່ອສອງເທື່ອ. ເອີ ເວົ້າຂໍອະນຸຍາດນຳ ເປັນແຕ່ລະເທື່ອມັນແຮງບໍ່ ຫຼືວ່າແບບວ່າພໍດີ ແຕ່ວ່າຮູ້ສຶກ ແຮງ ແຮງ. ແມ່ນ. ອໍ ແລ້ວກະເທື່ອໜຶ່ງເປັນປະມານເຈັດເທື່ອ ຫົກເທື່ອ. ຫຼາຍມື້ ຖ້າຜູ້ບາງຄົນກະ 3-4 ມື້. ເນາະ ເອົ້າ ຖ້າຟັງເບິ່ງຊະພີ່ນ້ອງເອີຍ. ຕະກີ້ຄືບ່າວຕ້າເວົ້າແຫຼະ ໂອ້ ນ້ອງເພິ່ນໄປປົວຢູ່ໄທບໍ່ ຊັ້ນເຫັນນ້ອງພັດໄຊໄປເນາະ. ແລ້ວວ່າບໍ່ໄດ້ໄປ ແລ້ວກໍນ້ອງເພິ່ນກໍເຊົາແລ້ວພີ່ນ້ອງ. ເອົາ ຟ້າວເຊົາໄວໆຊະເນາະ ຖ້າຢາກໄດ້ເຮືອນ ຊັ້ນແຫຼະບໍ່ໄດ້ແລ້ວໄດ໋ນີ້. ໂດຍ. ແຕ່ວ່າເຮືອນນີ້ຊິບໍ່ອຸກໃຈນຳໂທລະສັບນະ ບ່າວຕ້າວ່າ ໂທລະສັບຈົນໄຫ້ວານນີ້ ໂທຫາຈົນບໍ່ຮັບວະ. ຄືໃນໃຈ ແບບບໍ່ສໍ້ເລີຍນະເນາະ. ເພິ່ນຢາກຮ້າຍກໍຮ້າຍເດ້ ເປັນໃຈ ມັນໂທລະສັບເນາະ ແບບຄືທີໜຶ່ງໃນໃຈເຮົາ ໃນໃຈເລີຍ. ຂາດຢ່າງອື່ນນີ້ຂາດໄດ້ ແຕ່ວ່າຂາດໂທລະສັບຂາດບໍ່ໄດ້. ເອີ ເວົ້າດີ ຂະໜາດເຮົານັ່ງຢູ່ຍັງກິນໂທລະສັບເລີຍ. ກິນເຂົ້າກະຫຼິ້ນອ້າຍ. ອັນນີ້ເວົ້າບ່ອນເບິດຊະພີ່ນ້ອງເນາະ. ກະຂາດໂທລະສັບຈັກຊົ່ວໂມງສອງຊົ່ວໂມງນີ້ກະ ຖ້າວ່າແບບນັ່ງແບບບໍ່ໄດ້ຫຼິ້ນນີ້ ກະຄືມັນຂາດຈັ່ງໃດຈັ່ງໜຶ່ງຊີ້ນະ. ຄົນບໍ່ເຕັມ ສຳລັບເຮົານະ. ແຕ່ອັນນີ້ກະຖ້າເວົ້າແບບໃຫ້ມັນດູດີແດ່ກະ ງອມແງມຫຼາຍກະບໍ່ດີພີ່ນ້ອງເນາະ. ກັບໂທລະສັບຫັ້ນນະ ຊິຕິດງອມແງມຫຼາຍກະບໍ່ດີ. ເຮົາແບບວ່າ ເອີ ຫຼິ້ນຍາມຈັງຫວະວ່າງບໍ່ ຫຼືວ່າຍາມບໍ່ໄດ້ເຮັດວຽກເຮັດງານບໍ່ ພີ່ນ້ອງເນາະ. ມື້ກີ້ນີ້ຄວາມຈຳເຕັມຕັດໄປ ໂອ້ຍ ກຳລັງເວົ້າຮອດໃສເດ້ ເວົ້າເລື່ອງຕິດໂທລະສັບງອມແງມ. ໂດຍ ຫຼິ້ນກະຫຼິ້ນໃຫ້ມັນເປັນຍາມ ຍາມເຮັດວຽກບໍ່ ກໍບໍ່ຕ້ອງຫຼິ້ນ ຍາມດຳໄຮ່ດຳນາບໍ່ ກໍບໍ່ຕ້ອງຫຼິ້ນຊີ້ນະ ຍາມໄປເຮັດລາເຮັດການເຮັດງານກໍບໍ່ຫຼິ້ນ ວ່າຊັ້ນ ບໍ່ໄດ້ພີ່ນ້ອງເນາະ. ກໍ ເອີ ຍາມວ່າງໆ ບໍ່ໄດ້ເຮັດຫຍັງນະ ເອີ ກໍບໍ່ຕິນ້ອງເພິ່ນຊີ້ນະ ເຄຍໂທລະສັບໂນ່ນນີ້ນັ້ນ ເຂົ້າໃຈຢູ່ພີ່ນ້ອງເອີຍ. ເອົ້າ ແຕ່ນັ້ນແຫຼະພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍດອກເນາະ ກໍມາໂອ້ມາລົມ ແລ້ວກໍຖາມເລື່ອງນ້ອງນ້ອຍເພິ່ນ ທີ່ວ່າ FC ດຣາມາທາງຊ່ອງບ່າວນິວເນາະ ກ່ຽວແກ່ກັບເລື່ອງຄູ່ເລື່ອງຄອງ ວ່າເຄີຍເປັນແມ່ຮ້າງນາງໝ້າຍຊີ້ນະ ແຕ່ວ່າແທ້ຈິງແລ້ວມັນກໍບໍ່ແມ່ນຄວາມຈິງ ລາວວ່າ. ເຖິງມັນຊິຄວາມຈິງຈັ່ງໃດກໍຢ່າແລ້ວເນາະ ຊີວິດຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ນີ້ກໍຖາມເບິ່ງຊື່ໆດອກ ເພາະຖ້າວ່າ ເອີ ມັນບໍ່ແມ່ນຄວາມຈິງ ກໍສະແດງວ່າບຸກຄົນທີ່ເວົ້ານະ ກໍບໍ່ຫວັງດີກັບນ້ອງເພິ່ນຊີ້ນະ ກໍບໍ່ປານໃດ. ຖາມເພື່ອຢາກຮູ້ຊື່ດອກພີ່ນ້ອງເນາະ. ບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກໍຂອບມົກຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ. ນ້ອງນ້ອຍກໍຂໍໃຫ້ດີໃຫ້ເຊົາໄວໆເນາະ ເປັນພະຍາດໂລຄາ ແລ້ວກໍຂໍໃຫ້ຄວາມຝັນເປັນຈິງໄວໆເນາະ ຢາກໄດ້ໂທລະສັບຂໍໃຫ້ໄດ້ ໄດ້ເຮືອນກໍຂໍໃຫ້ແລ້ວເນາະ. ສາທຸພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງເດີເນາະ ບາຍບາຍ. ມາ ບັດນີ້ຂໍໄມ້ແລະຄືນ. ຫຼືວ່າຊິເອົາໄປຂາຍໄມ້? ໂອ້ ບໍ່ໄດ້ເດ້ ໄມ້ພະອາຈານເພິ່ນເອົາມາຕ້ອນໄດ້ນີ້. ລະໂກ້ຍ ໄມ້ພະອາຈານເພິ່ນເອົາມາຕ້ອນ ພີ່ນ້ອງເນາະ. ເອົ້າ ສະບາຍດີສາວເມ ເປັນຈັ່ງໃດເຮີ້ຍ? ຜູ້ສາວຫອມແກ້ມມື້ຄືນນີ້ບໍ່ໄດ້ຮ້າຍເຂົາຕິ? ແຄ່ໃນຝັນເນາະ. ເອີ ແລ້ວຍ່າງໂລດ. ໂອ້ຍ ຫອມກໍເພິ່ນກໍບໍ່ໄດ້ລັກຫອມເດ້ ສາວກິນຄຳກໍຢູ່ ບ່າວແສນກໍເຫັນ. ໝູ່ຢູ່ກໍຍັງກ້າຫອມເນາະ. ອ້າວ ເພິ່ນບັດ ຂ້ອຍຂໍຫອມແກ້ມເຈົ້າແດ່ ເພິ່ນວ່າ. ຮະ? ຂ້ອຍບໍ່ໄດ້ໃຫ້ເຂົາຫອມ ຂ້ອຍວ່າຢູ່ ຂ້ອຍແລ່ນປຸບ ເຂົາແລ່ນຫອມ ແລ້ວກໍຂ້ອຍກໍແລ່ນຕາມທົ່ງຕາມທ່າໄປເລີຍເດ້. ແມ່ນບໍ່? ເອີ ກັບເຂົາບ່າວແສນ ກັບສາວກິນຄຳກໍສອນກະບຶງກະບື. ເອົ້າ ລະຄົນມາແຕ່ໃສ? ຈັກແລ້ວ ຂ້ອຍກໍບໍ່ຈັກຄືກັນວ່າຊັ້ນ. ຫອມກໍປົບແລ້ວ ຂ້ອຍກໍໄປແລ້ວ ພີ່ນ້ອງກໍເປີດແລ້ວທາງນັ້ນເນາະ. ເອົາ ໂອເຄພີ່ນ້ອງ ຢ່າໄປເອົາໃບໄມ້ເຊັດເດ້ນ້ອງນ້ອຍເອີຍ. ຢ້ານຄືເວົ້າຫຍອກກັນດອກ ບົ້ງຫານດາດ. ເອົາ ສະບາຍດີພີ່ນ້ອງ ບາຍບາຍ.